ສະບາຍດີອ້າຍເອື້ອຍນ້ອງທີ່ມັກຮຽນພາສາຈີນທຸກຄົນ. ມື້ນີ້ດີໃຈຫຼາຍທີ່ໄດ້ກັບມາສອນພາສາຈີນໃຫ້ແຕ່ລະຄົນໄດ້ຮຽນຄືເກົ່າ. ຄລິບຂອງມື້ນີ້ຈະສອນຄຳສັບ HSK 2 ໃຫ້ແຕ່ລະຄົນໄດ້ຮຽນ. ອາຈານຈະສອນອ່ານ, ສອນແປ ແລ້ວກໍຈະສອນສ້າງປະໂຫຍດໃຫ້ເນາະ. ເຊີນແຕ່ລະຄົນໄປຮຽນໄດ້. ມື້ນີ້ເຮົາຈະຮຽນໝວດຕົວ K ທີ່ພາສາຈີນເຂົາເຈົ້າເອີ້ນວ່າ ເຄີ ເຄີ. ຄຳສັບທີໜຶ່ງນີ້ອ່ານວ່າ ເຂີເໜິງ ເຂີເໜິງ ເຂີເໜິງ. ເຂີເໜິງນີ້ມັນຈະແປໄດ້ສອງຄວາມໝາຍເດີ້. ຄວາມໝາຍທີໜຶ່ງແມ່ນແປວ່າອາດຈະ ອາດຈະ ເຂີເໜິງ ເຂີເໜິງ. ຕົວຢ່າງນະ ຕົວຢ່າງນີ້ອ່ານວ່າ 他可能不来了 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 ຫຼືວ່າຈະເວົ້າວ່າ 可能他不来了 ກໍໄດ້ເດີ້. 他可能不来了 ແປວ່າລາວອາດຈະບໍ່ມາແລ້ວ ລາວອາດຈະບໍ່ມາແລ້ວ. ອາດຈະນີ້ບໍ່ແນ່ນອນວ່າຈະມາຫຼືບໍ່ມາເດີ້. ແລ້ວຄວາມໝາຍທີສອງແມ່ນແປວ່າເປັນໄປໄດ້ ເປັນໄປໄດ້. ຢ່າລືມວ່າ ເຂີເໜິງມີສອງຄວາມໝາຍເດີ້. ຄວາມໝາຍທີໜຶ່ງແມ່ນອາດຈະນະ, ຄວາມໝາຍທີສອງແມ່ນເປັນໄປໄດ້. ເປັນໄປໄດ້ ເຮົາມາເບິ່ງຕົວຢ່າງນະ. 这是不可能的事儿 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 ມັນແປວ່າ ນີ້ເປັນເລື່ອງທີ່ເປັນໄປບໍ່ໄດ້ນະ. ນີ້ເປັນເລື່ອງທີ່ເປັນໄປບໍ່ໄດ້ນະ. 这是不可能的事 这是不可能的事 ຄຳສັບທີສອງຂອງໝວດຕົວ K ເດີ້ ອ່ານວ່າ ຄວາຍ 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 ຄວາຍ. ຄວາຍນີ້ມັນແປໄດ້ສອງປະໂຫຍກ ສອງຄວາມໝາຍຄືກັນເດີ້. ຄວາມໝາຍທີໜຶ່ງຂອງຄວາຍແມ່ນແປວ່າໄວ ຫຼືວ່າໄວໆ. ມາເບິ່ງຕົວຢ່າງນຳກັນນະ. ຕົວຢ່າງທີໜຶ່ງນີ້ອ່ານວ່າ 快点嘛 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 快点嘛. ເວົ້າແບບທຳມະຊາດເດີ້ 快点嘛 ມັນແປວ່າ ໄວໜ້ອຍໜຶ່ງໄດ້ບໍ່ ຊີ້ນະ ໄວໜ້ອຍໜຶ່ງແດ່ ຊີ້ນະ. 快点嘛 ໄວໜ້ອຍໜຶ່ງແມ້ ຫຼືວ່າໄວໜ້ອຍໜຶ່ງແດ່ ຊີ້ນະ. ມາເບິ່ງຕົວຢ່າງທີສອງເນາະ ເວົ້າວ່າ 你走太快了 你走太快了. ສົມມຸດວ່າຜູ້ທີໜຶ່ງລາວເວົ້າວ່າ 快点嘛 ເຈົ້າກໍຕອບວ່າ 你走太快了. ມັນແປວ່າ ເຈົ້າຍ່າງໄວໂພດ ຊີ້ນະ ເຈົ້າໄປໄວໂພດ ຊີ້ນະ. ມັນບໍ່ແມ່ນວ່າຂ້ອຍຊ້າ ແຕ່ວ່າເຈົ້າໄປໄວໂພດ ຊີ້ນະ. 快点嘛 ເຈົ້າກໍຕອບວ່າ 你走太快了 ເຈົ້າຍ່າງໄວໂພດ ຊີ້ນະ. ໂອເຄ ຄວາມໝາຍທີສອງຂອງຄວາຍນີ້ແມ່ນແປວ່າໃກ້ໆ ຫຼືວ່າຈະເຖິງ ຈະຮອດແລ້ວ ຊີ້ນະ. ມາເບິ່ງຕົວຢ່າງນຳກັນເນາະ. ຕົວຢ່າງນີ້ອ່ານວ່າ 他快到了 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 ມັນແປວ່າ ລາວໃກ້ໆຈະຮອດແລ້ວ ຊີ້ນະ. ລາວໃກ້ໆຈະມາເຖິງແລ້ວນະ ລາວໃກ້ໆຈະມາຮອດແລ້ວ ຫຼືວ່າລາວໃກ້ໆທີ່ຈະມາເຖິງແລ້ວ ຊີ້ນະ. 他快到了. ໂອເຄ ມາຕໍ່ຄຳສັບທີສາມຂອງໝວດຕົວ K ເນາະ. ຄຳສັບທີສາມນີ້ອ່ານວ່າ ຄວາຍເລີ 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 ມັນກໍມີສອງຄວາມໝາຍຄືກັນເດີ້. ຄວາມໝາຍທີໜຶ່ງນີ້ມັນແປວ່າມີຄວາມສຸກ ມີຄວາມສຸກ ມີຄວາມສຸກ ຄວາຍເລີ. ມາເບິ່ງຕົວຢ່າງນຳກັນນະ. ຕົວຢ່າງນີ້ອ່ານວ່າ 这么快乐吗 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 ມັນເວົ້າໃນສະຖານະການທີ່ວ່າເຈົ້າເຫັນໝູ່ຜູ້ໜຶ່ງທີ່ດີໃຈເກີນຄວາມຈິງແລ້ວນະ ເຈົ້າກໍເວົ້າວ່າ 这么快乐吗 ມັນແປວ່າມີຄວາມສຸກປານນີ້ບໍ່ ຊີ້ນະ. ເຈົ້າເວົ້າວ່າ ເອົ້າ ຂະໜາດເລື່ອງປະມານນີ້ມີຄວາມສຸກປານນີ້ຫວາ ຊີ້ນະ. ແລ້ວຄວາມໝາຍທີສອງຂອງຄວາຍເລີ ມັນແປວ່າສຸກສັນເດີ້ ສຸກສັນ. ມາເບິ່ງຕົວຢ່າງນຳກັນເນາະ. 祝你生日快乐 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 祝 ນັ້ນມັນແປວ່າອວຍພອນເດີ້. 祝你生日快乐祝你生日快乐 ນັ້ນມັນແປວ່າສຸກສັນວັນເກີດເດີ ຊີ້ນະ ຫຼືວ່າເປັນຄຳອວຍພອນວັນເກີດຂອງໝູ່ນະ ທີ່ພາສາອັງກິດເຂົາເຈົ້າວ່າ Happy birthday to you ນະ. ໂອເຄ ຄຳສັບທີສີ່ຂອງໝວດຕົວ K ເດີ ມັນອ່ານວ່າ 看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  ມັນແປໄດ້ສອງຄວາມໝາຍຄືກັນນະ. ຄວາມໝາຍທີໜຶ່ງຂອງ 看 ນັ້ນແປວ່າເບິ່ງເດີ ເບິ່ງ. ມາເບິ່ງຕົວຢ່າງນຳກັນນະ. 你在看什么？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 你在看什么 ແປວ່າ ເຈົ້າກຳລັງເບິ່ງຫຍັງ? ເຈົ້າກຳລັງເບິ່ງຫຍັງ? ສົມມຸດວ່າເຈົ້າເຫັນໝູ່ກຳລັງເບິ່ງສິ່ງໃດສິ່ງໜຶ່ງທີ່ເຈົ້າບໍ່ຮູ້ ເຈົ້າກໍຖາມວ່າ 你正在看什么？ ຫຼືວ່າ 你在看什么 ແປວ່າເຈົ້າກຳລັງເບິ່ງຫຍັງ? ຄວາມໝາຍທີສອງຂອງ 看 ນີ້ແປວ່າເຫັນເດີ ເຫັນ. ມາເບິ່ງຕົວຢ່າງນະ. 你看到他吗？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  ປະໂຫຍກນີ້ເຈົ້າຈະເວົ້າໃນກໍລະນີທີ່ວ່າ ເຈົ້າໄປໂຮງຮຽນ ຫຼືວ່າໄປຕະຫຼາດ ແລ້ວເຫັນລາວບໍ່ ຊີ້ນະ. ເຈົ້າເຫັນລາວບໍ່ ຊີ້ນະ. ໝູ່ໄປຕະຫຼາດທີ່ເຈົ້າບໍ່ໄດ້ໄປນຳລາວ ເຈົ້າກໍຖາມວ່າ 你看到他吗？ ແປວ່າເຈົ້າເຫັນລາວບໍ່ ຊີ້ນະ. ຄຳສັບທີຫ້າຂອງໝວດຕົວ K ມາອ່ານວ່າ 开始 开始 ຕົວຢ່າງ ຄຳເຕັມມັນອ່ານວ່າ 开始 ແຕ່ວ່າມັນ ປົກກະຕິແລ້ວຄົນຈີນຈະມັກອ່ານວ່າ 开始 开始 开始. ຄວາມໝາຍທີໜຶ່ງແປວ່າເລີ່ມ ເລີ່ມຕົ້ນນະ. ມາເບິ່ງຕົວຢ່າງນຳກັນນະ. ຕົວຢ່າງນີ້ອ່ານວ່າ 比赛开始了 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 ມັນແປວ່າການແຂ່ງຂັນໄດ້ເລີ່ມຕົ້ນແລ້ວ ຫຼືວ່າການແຂ່ງຂັນເລີ່ມແລ້ວຊີ້ນະ. ເລີ່ມການແຂ່ງຂັນແລ້ວກໍໄດ້ເດີ. ອີງຕາມຕົວເອງທີ່ວ່າຈະແປແບບໃດກໍຖືກເດີ. ແລ້ວຄວາມໝາຍທີສອງຂອງ 开始 ແມ່ນອ່ານວ່າ ຊ່ວງທຳອິດນະ ໄລຍະທຳອິດນະ ໄລຍະທຳອິດ ຫຼືວ່າຊ່ວງທຳອິດ ທີ່ເຈົ້າຫາກໍໄປຮອດບ່ອນໃດບ່ອນໜຶ່ງນະ. ມາເບິ່ງຕົວຢ່າງນີ້ເຈົ້າຈະຮູ້ເນາະ. 一开始就有点难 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 ແປວ່າຊ່ວງທຳອິດກໍຈະຍາກໜ້ອຍໜຶ່ງຊີ້ນະ. ໃນໄລຍະທຳອິດທີ່ເຈົ້າຫາກໍເຮັດສິ່ງໃດສິ່ງໜຶ່ງ ມັນຈະອາດຍາກໜ້ອຍໜຶ່ງຊີ້ນະ ເຮັດຍາກໜ້ອຍໜຶ່ງ ຈື່ຍາກໜ້ອຍໜຶ່ງຊີ້ນະ. ເຮົາໄປຕໍ່ໝວດຕົວ L ທີ່ພາສາຈີນອ່ານວ່າ 了. ຄຳສັບທີໜຶ່ງຂອງໝວດຕົວ 了 ແມ່ນອ່ານວ່າ 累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  ທີ່ແປວ່າເມື່ອຍນະ. ມາເບິ່ງຕົວຢ່າງນຳກັນນະ. ຕົວຢ່າງທີໜຶ່ງນີ້ອ່ານວ່າ 今天怎样？累不累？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  ປະໂຫຍກນີ້ມັນຈະເວົ້າເຖິງຄົນໜຶ່ງຖາມຄົນໜຶ່ງເນາະ ຫົວໜ້າຖາມລູກນ້ອງບໍຊີ້ນະວ່າ 今天怎样？累不累？ ແປວ່າ ມື້ນີ້ເປັນຈັ່ງໃດ ເມື່ອຍບໍ່ຊີ້ນະ. ມື້ນີ້ເປັນຈັ່ງໃດ ເຮັດວຽກເມື່ອຍບໍ່ຊີ້ນະ. ຕົວຢ່າງທີສອງຂອງ 累 ນີ້ມັນອ່ານວ່າ 休息一下吧，太累了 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 ໃນກໍລະນີທີ່ເວົ້າປະໂຫຍກນີ້ແມ່ນ ອັນເຮົາເຮັດວຽກຫຼາຍທີ່ບໍ່ຢຸດເລີຍເນາະ ແລ້ວຕົວເອງເມື່ອຍຫຼາຍ ກໍເວົ້າໃຫ້ຫົວໜ້າ ຫຼືວ່າເວົ້າໃຫ້ໝູ່ເພື່ອນວ່າ 休息一下吧，太累了 ແປວ່າພັກຜ່ອນໜ້ອຍໜຶ່ງເດ້ ເມື່ອຍໂພດ ຫຼືວ່າເມື່ອຍຫຼາຍ. ຄຳສັບທີສອງຂອງໝວດຕົວ L ຫຼືວ່າຕົວ 了 ເນາະ ອ່ານວ່າ 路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  ມີສອງປະໂຫຍກເດີ. ປະໂຫຍກທີໜຶ່ງທີ່ແປວ່າທາງ ຫຼືວ່າຖະໜົນ ຖະໜົນບໍ່ຮູ້ວ່າເປັນພາສາລາວ ຫຼືວ່າພາສາໄທເດີ. ມາເບິ່ງຕົວຢ່າງນຳກັນນະ. ຕົວຢ່າງນີ້ອ່ານວ່າ 无路可走了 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 ແປວ່າບໍ່ມີທາງທີ່ຈະໄປແລ້ວ ຫຼືວ່າບໍ່ມີທາງແລ້ວ ບໍ່ມີທິດທາງແລ້ວ ບໍ່ມີວິທີອື່ນແລ້ວຊີ້ນະ. ບໍ່ມີວິທີອື່ນແລ້ວນະ 无路可走了 ບໍ່ມີວິທີອື່ນ ຫຼືວ່າບໍ່ມີທາງອື່ນແລ້ວຊີ້ນະ. ຄວາມໝາຍທີສອງຂອງ 路 ນີ້ມັນແປວ່າສາຍເດີ ທີ່ເວົ້າເຖິງທາງຫັ້ນແຫຼະ. ຢູ່ໃນຈີນມັນຈະມີ ເສັ້ນທາງແຕ່ລະເສັ້ນທີ່ມີສາຍເດີ ທີ່ມີເບີນະ. ມາເບິ່ງຕົວຢ່າງນຳກັນນະ. ຕົວຢ່າງນີ້ອ່ານວ່າ 坐三路公共汽車到嗎？ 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 ມັນຈະແປວ່າ ຂີ່ ຫຼືວ່ານັ່ງລົດເມນະ ລົດເມສາຍເບີ 3 ຈະຮອດບໍ່ ຊີ້ນະ. ຈີນ ລົດເມແຕ່ລະສາຍມັນຈະມີເບີເດ້ນະ ແລ້ວຄວາມໝາຍຂອງນີ້ແມ່ນວ່າ ນັ່ງລົດເບີ 3 ຮອດບໍ່ ຊີ້ນະ. ຄຳສັບທີສາມຂອງໝວດຕົວ L ຫຼືວ່າຕົວ ເລີ ເດີ ອ່ານວ່າ ໄຫຼ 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 ນີ້ແປວ່າມາ. ເຮົາມາເບິ່ງຕົວຢ່າງນຳກັນນະ. ຕົວຢ່າງທີໜຶ່ງນີ້ອ່ານວ່າ 你什麼時候來了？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  ແປວ່າ ເຈົ້າມາຮອດມື້ໃດແລ້ວ? ເຈົ້າມາຮອດມື້ໃດແລ້ວ ຫຼືວ່າເມື່ອໃດແລ້ວກໍໄດ້ເດີ. ເຈົ້າມາຮອດເມື່ອໃດແລ້ວ? 你什麼時候來了？你什麼時候來了？ ໂອເຄ ຕົວຢ່າງທີສອງນີ້ອ່ານວ່າ 進來看看，進來看看，進來看一看 ກໍໄດ້ເດີ ຫຼືວ່າ 進來看看，進來看看 ແປວ່າ ເຂົ້າມາເບິ່ງເບິ່ງ ເຂົ້າມາເບິ່ງແມ້ ຊີ້ນະ ເຂົ້າມາເບິ່ງແມ້ ຊີ້ນະ. ຄວາມໝາຍຂອງອັນປະໂຫຍກນີ້ແມ່ນ ມີລູກຄ້າທີ່ຢູ່ນອກຮ້ານ ແລ້ວກໍເບິ່ງບໍ່ຍອມເຂົ້າມາ ເຈົ້າກໍເວົ້າວ່າ 進來看看嘛，進來看看嘛 ເຂົ້າມາເບິ່ງແມ້ ຊີ້ນະ. ຕົວຢ່າງທີສາມນີ້ອ່ານວ່າ 他來了嗎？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  ແປວ່າ ລາວມາແລ້ວບໍ່ ຊີ້ນະ ຫຼືວ່າລາວມາແລ້ວບໍ່ ຊີ້ນະ. 他來了嗎？ ລາວມາແລ້ວບໍ່? 他來了嗎？ ໂອເຄ ຄຳສັບທີສີ່ຂອງໝວດຕົວ ເລີ ນະ ອ່ານວ່າ ເຫຼົາ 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 ມັນມີສອງຄວາມໝາຍເດີ. ຄວາມໝາຍທີໜຶ່ງຂອງເຫຼົານີ້ແມ່ນແປວ່າແກ່ເຖົ້າ ແກ່ນະ ເປັນຄົນທີ່ວ່າແກ່ ຫຼືວ່າເຖົ້າໆແລ້ວຊີ້ນະ. ມາເບິ່ງຕົວຢ່າງນຳກັນນະ. ຕົວຢ່າງນີ້ອ່ານວ່າ 老了，跟不上你們了。老了，跟不上你們了。老了，跟不上你們了。 ປະໂຫຍກນີ້ແມ່ນຄົນຜູ້ເຖົ້າຜູ້ແກ່ ຫຼືວ່າຮູ້ສຶກວ່າຕົວເອງແກ່ເກີນໄປແລ້ວ ແລ້ວມັນເວົ້າວ່າ ແກ່ແລ້ວ ນຳພວກເຈົ້າບໍ່ໄດ້ແລ້ວ ຊີ້ນະ. 老了，跟不了你們了 ຫຼືວ່າ 老了，跟不上你們了 ແກ່ແລ້ວ ນຳພວກເຈົ້າບໍ່ໄດ້ແລ້ວ ຊີ້ນະ. ແລ້ວຄວາມໝາຍທີສອງຂອງເຫຼົານີ້ແມ່ນແປວ່າປະຈຳ ຫຼືວ່າຕະຫຼອດນະ. ເຮົາມາເບິ່ງຕົວຢ່າງແລ້ວເຈົ້າຈະຮູ້ວ່າຄວາມໝາຍນີ້ເປັນຈັ່ງໃດແທ້ນະ. ຕົວຢ່າງນີ້ແມ່ນອ່ານວ່າ 你別老玩手機，你別老玩手機，你別老玩手機，你別老玩手機 ນັ້ນແປວ່າ ເຈົ້າບໍ່ຕ້ອງຫຼິ້ນໂທລະສັບຫຼາຍ ຫຼືວ່າເຈົ້າບໍ່ຕ້ອງຫຼິ້ນໂທລະສັບຕະຫຼອດເວລາ ຫຼືວ່າຕະຫຼອດແບບນີ້ຊີ້ນະ. ສະແດງວ່າລາວມັກຫຼິ້ນໂທລະສັບຫຼາຍ. ມີຜູ້ໜຶ່ງ ຫຼືວ່າອາຈານມັກ ອາຈານກໍເວົ້າວ່າ 你別老玩手機. ຄຳສັບທີຫ້າຂອງໝວດຕົວ ເລີ ເດີ ມັນຈະອ່ານວ່າ ຫຼີ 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 ແປວ່າໃນເດີ ໃນນະ ດ້ານໃນ ຫຼືວ່າຂ້າງໃນເດີ. ມາເບິ່ງຕົວຢ່າງນຳກັນນະ. ຕົວຢ່າງນີ້ອ່ານວ່າ 你心裡有我嗎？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  ນັ້ນແປວ່າ ໃນຫົວໃຈ ຫຼືວ່າໃນໃຈຂອງເຈົ້າມີຂ້ອຍບໍ່ ຊີ້ນະ. ໃນໃຈຂອງເຈົ້າມີຂ້ອຍບໍ່ ຊີ້ນະ. ເຈົ້າຖາມຄົນຜູ້ໜຶ່ງ ຖາມແຟນເດີວ່າ 你心裡有我嗎？ ຕົວຢ່າງທີສອງແມ່ນອ່ານວ່າ 裡面有幾個人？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  ປະໂຫຍກນີ້ມັນຈະເວົ້າໃນກໍລະນີທີ່ວ່າເຈົ້າມາຮອດຂ້າງນອກເນາະ ແລ້ວເຈົ້າຖາມໝູ່ເພື່ອນ ຫຼືວ່າໝູ່ທີ່ວ່າຫາກໍອອກດ້ານໃນອອກໄປວ່າ ຂ້າງໃນນະມີຈັກຄົນຫວາ ຊີ້ນະ. ດ້ານໃນນະມີຈັກຄົນຫວາ ຊີ້ນະ. ດ້ານໃນມີຈັກຄົນ ຊີ້ນະ. ຕົວຢ່າງທີສາມນີ້ອ່ານວ່າ 記在心裡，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 記在心裡 ມັນຈະແປວ່າ ຈື່ ຫຼືວ່າຈຳໄວ້ໃນໃຈ ຈື່ ຫຼືວ່າຈຳໄວ້ໃນໃຈ ຈະຈື່ ຫຼືວ່າຈະຈຳເຈົ້າໄວ້ໃນໃຈຕະຫຼອດຊີວິດຊີ້ນະ ຈື່ໄວ້ໃນໃຈ. ຄລິບຂອງມື້ນີ້ອາຈານຈະມາສອນພຽງແຕ່ເທົ່ານີ້ເນາະ. ແລ້ວມີໂຕໃດທີ່ອາຈານເວົ້າໄດ້ບໍ່ຖືກຕ້ອງ ຫຼືວ່າເວົ້າບໍ່ຈະແຈ້ງ ບໍ່ຄອບ ກໍຂໍໂທດຂໍອະໄພເດີ. ແລ້ວຫວັງວ່ານ້ອງໆທີ່ເບິ່ງຄລິບນີ້ແລ້ວ ຈະມີຄວາມຮູ້ບໍ່ຫຼາຍກໍໜ້ອຍເນາະ. ຂໍຂອບໃຈ ເຈີກັນຄລິບໜ້າ. ຢ່າລືມແຊ ໄລ ແລ້ວກໍ Subscribe YouTube ຂອງອາຈານແດ່ເດີ. 谢谢，再见。